ເຮົາເຄີຍສົງໄສກັນບໍ່ວ່າ ເປັນຫຍັງຄົນບາງຄົນຍິ່ງປະສົບຄວາມສຳເລັດສູງ, ແຕ່ເປັນຫຍັງຄົນບາງຄົນກັບລົ້ມເຫຼວ? ມັນມີເຫດຜົນຫຍັງແດ່ທີ່ເຮັດໃຫ້ຫຼາຍໆຄົນບໍ່ປະສົບຄວາມສຳເລັດ? ແລະ ນີ້ກໍຄືບົດສະຫຼຸບ 18 ຂໍ້ ຄວາມອາຍຄືຕົວຖ່ວງຂອງຄວາມສຳເລັດ. ຂໍ້ທີໜຶ່ງ, ຄວາມອາຍທີ່ຈະຍົກມືຕອບໃນຫ້ອງຮຽນ ເຮັດໃຫ້ເຮົາບໍ່ໄດ້ຝຶກຄິດ, ຝຶກເວົ້າ ແລະ ພາດໂອກາດໃນການຝຶກຄວາມກ້າໃນຕອນທີ່ສະໄໝເຮົາຍັງເປັນເດັກນ້ອຍ. ແຄ່ລອງຕອບຜິດບາງຄັ້ງ, ແຕ່ມັນກໍຄືບົດຮຽນ. ຂໍ້ທີສອງ, ຄວາມອາຍທີ່ຈະເລີ່ມຕົ້ນເຮັດບາງສິ່ງບາງຢ່າງ, ເຊິ່ງມັນເຮັດໃຫ້ເຮົາຢ້ຳຢູ່ກັບທີ່, ທັງທີ່ຄວາມເປັນຈິງເຮົາຄວນຈະກ້າວໜ້າຫຼາຍກວ່ານີ້, ແຕ່ກັບຕ້ອງມາລໍຖ້າຄວາມເພີເຟັກ. ແຄ່ເລີ່ມກ່ອນກໍມີໄຊໄປກວ່າເຄິ່ງ. ຂໍ້ທີສາມ, ຄວາມອາຍທີ່ຈະຂໍຄຳປຶກສາ ເຮັດໃຫ້ເຮົາເສຍເວລາໃນການຮຽນຮູ້ເອງ, ທັງທີ່ຄວາມເປັນຈິງແຄ່ເຮົາຕັ້ງຄຳຖາມກໍຈະຊ່ວຍໃຫ້ເຮົາກ້າວໜ້າໄວກວ່າເກົ່າຫຼາຍເທົ່າ. ຄົນເກັ່ງບໍ່ແມ່ນຄົນທີ່ຮູ້ທຸກຢ່າງ, ແຕ່ເປັນຄົນທີ່ກ້າຖາມທຸກເລື່ອງ. ຂໍ້ທີສີ່, ຄວາມອາຍທີ່ຈະຍອມຮັບວ່າຕົວເຮົາເອງບໍ່ຮູ້ ເຮັດໃຫ້ເຮົາພາດໂອກາດທີ່ຈະຮຽນຮູ້ຈາກຜູ້ຊ່ຽວຊານແບບເຂົ້າໃຈຈິງໆ. ບາງຄັ້ງແຄ່ເຮົາບອກວ່າເຮົາບໍ່ເຂົ້າໃຈ, ມັນກໍສາມາດປ່ຽນແປງຊີວິດຂອງເຮົາໄດ້. ຂໍ້ທີຫ້າ, ຄວາມອາຍທີ່ຈະຂາຍສິນຄ້າ ເຮັດໃຫ້ຂອງດີລາຄາຖືກ ຖືກເຊື່ອງເອົາໄວ້, ທັງທີ່ໃນຄວາມເປັນຈິງອາດຈະມີຄົນອື່ນຕ້ອງການສິ່ງນັ້ນ, ແຕ່ເຮົາກໍບອກວ່າບໍ່ມີ. ແລ້ວໃຜຊິໄປຮູ້ວ່າເຮົາມີຂອງດີໆ? ຂໍ້ທີຫົກ, ຄວາມອາຍທີ່ຈະອວດຜົນງານ ເຮັດໃຫ້ເຮົາບໍ່ຖືກໂຟກັສ, ບໍ່ຖືກເບິ່ງເຫັນ, ທັງທີ່ເຮົາມາເຕັມທີ່. ການໂຊບໍ່ແມ່ນການອວດ, ແຕ່ມັນຄືການໃຫ້ໂອກາດຕົວເອງ. ຂໍ້ທີເຈັດ, ຄວາມອາຍທີ່ຈະເວົ້າຕໍ່ໜ້າກ້ອງ ເຮັດໃຫ້ຫຼາຍໆຄົນພາດອາຊີບ, ພາດໂອກາດ ແລະ ພາດຄວາມຝັນໃນຍຸກໂຊຊຽວ. ເລີ່ມຈາກຄລິບທຳອິດທີ່ບໍ່ສົມບູນແບບ ແລະ ເຮົາຈະເກັ່ງຂຶ້ນໄປເອງ. ຂໍ້ທີແປດ, ຄວາມອາຍທີ່ຈະຝຶກເວົ້າພາສາອັງກິດ ເຮັດໃຫ້ເຮົາບໍ່ກ້າຝຶກ, ທັງທີ່ຜິດໆຖືກໆນັ້ນແຫຼະ ຄືທາງລັດສູ່ຄວາມຄ່ອງແຄ້ວໃນສຳນຽງ. ບໍ່ຈຳເປັນຕ້ອງເປະ, ຂໍພຽງແຄ່ເຮົາກ້າເວົ້າ, ກ້າສະແດງອອກ, ກໍເໜືອກວ່າຄົນທີ່ງຽບຢູ່ແລ້ວ. ຂໍ້ທີເກົ້າ, ຄວາມອາຍທີ່ຈະອອກຈາກກຸ່ມເດີມໆຊ້ຳໆ ທີ່ເຮັດໃຫ້ເຮົາຕິດຢູ່ກັບຄອມຟອດໂຊນ ທີ່ບໍ່ມີຫຍັງໃໝ່ໆເຂົ້າມາ. ບາງຄັ້ງແຄ່ປ່ຽນວົງກໍປ່ຽນຊີວິດ. ຂໍ້ທີ 10, ຄວາມອາຍທີ່ຈະເລີ່ມຕົ້ນເຮັດບາງສິ່ງບາງຢ່າງຕອນອາຍຸຫຼາຍ ເຮັດໃຫ້ຫຼາຍໆຄົນຢຸດຄວາມຝັນ ທັງທີ່ມັນຍັງມີເວລາອີກຫຼາຍໃຫ້ລົງມືເຮັດ. ບໍ່ມີຄຳວ່າສາຍເກີນໄປໃນການເລີ່ມຕົ້ນເຮັດສິ່ງໃໝ່ໆ ຖ້າເຮົາຍັງຫາຍໃຈຢູ່. ຂໍ້ທີ 11, ຄວາມອາຍທີ່ຈະພຣີເຊັນໄອເດຍ ເຮັດໃຫ້ເຮົາເປັນແຄ່ຜູ້ຕາມ, ທັງທີ່ໄອເດຍນັ້ນອາດຈະປ່ຽນທັງໂປຣເຈັກຄົນ. ການນຳສະເໜີອາດຈະບໍ່ໄດ້ດີທີ່ສຸດ, ແຕ່ຂໍໃຫ້ກ້ານຳສະເໜີກໍພໍ. ຂໍ້ທີ 12, ຄວາມອາຍທີ່ຈະຍອມຮັບຈຸດອ່ອນທີ່ເຮັດໃຫ້ເຮົາເກັ່ງ ແລະ ພາດໂອກາດໃນການປັບປຸງຈິງໆ. ການຮູ້ຈຸດອ່ອນຂອງຕົນເອງ ຄືຕົວເຂົ້າສູ່ການພັດທະນາ. ຂໍ້ທີ 13, ຄວາມອາຍທີ່ຈະກ້າອອກຈາກວຽກບ່ອນເກົ່າ ທີ່ເຮັດໃຫ້ເຮົາທົນທຸກໃນບ່ອນເຮັດວຽກເດີມໆຊ້ຳໆ, ທັງທີ່ໃຈຢາກຈະໄປໄກກວ່ານີ້. ຈົ່ງເຊື່ອໝັ້ນສຽງໃນຫົວຂອງຕົນເອງ. ຂໍ້ທີ 14, ຄວາມອາຍທີ່ຈະບອກວ່າຢາກເຮັດທຸລະກິດ ເຮັດໃຫ້ເຮົາຍັງຕິດຢູ່ໃນກອບ, ທັງທີ່ເຮົາມີໄອເດຍພ້ອມທີ່ຈະເລີ່ມແລ້ວ. ຢ່າໃຫ້ສຽງໃນຫົວຂອງຄົນອື່ນມາຢຸດຄວາມກ້າຂອງເຮົາ. ຂໍ້ທີ 15, ຄວາມອາຍທີ່ຈະຖາມວ່າເງິນເດືອນເທົ່າໃດ ເຮັດໃຫ້ເຮົາເຮັດວຽກໜັກໂດຍທີ່ບໍ່ຮູ້ມູນຄ່າຂອງຕົວເອງ. ກ້າຖາມກໍຄືການຕັ້ງຂອບເຂດໃຫ້ກັບຄວາມຍຸຕິທຳ. ຂໍ້ທີ 16, ຄວາມອາຍທີ່ຈະຂໍໂອກາດ ເຮັດໃຫ້ເຮົາຕ້ອງລໍຖ້າໄປເລື້ອຍໆ, ທັງທີ່ບາງໂອກາດຖ້າເຮົາຂໍມື້ນີ້ກໍອາດຈະເລີ່ມໄດ້ທັນທີ. ບາງໂອກາດກໍຫາບໍ່ໄດ້ຍາກ, ແຕ່ແຄ່ເຮົາບໍ່ເຄີຍເອີ່ຍປາກຖາມ. ຂໍ້ທີ 17, ຄວາມອາຍທີ່ຈະຂໍໂທດ ເຮັດໃຫ້ຄວາມສຳພັນທີ່ດີພັງໄປ, ທັງທີ່ຄວາມເປັນຈິງແຄ່ຄຳດຽວກໍສາມາດສ້ອມແຊມໄດ້ແລ້ວ. ຄຳວ່າຂໍໂທດບໍ່ໄດ້ຫຼຸດສັກສີ, ແຕ່ມັນຄືການຍົກລະດັບຄວາມເຂົ້າໃຈ. ຂໍ້ທີ 18, ຄວາມອາຍທີ່ຈະເປັນຕົວເອງ ເຮັດໃຫ້ເຮົາຕ້ອງໃສ່ໜ້າກາກຢູ່ທຸກມື້ເມື່ອຢູ່ຕໍ່ໜ້າຜູ້ອື່ນ, ທັງທີ່ການເປັນຕົວເອງຄືອິດສະຫຼະພາບທີ່ແທ້ຈິງ. ຄົນທີ່ກ້າເປັນຕົວເອງໄດ້ ຄືຄົນທີ່ຊະນະໃຈຕົວເອງແລ້ວ. ແລະ ນີ້ກໍຄືບົດສະຫຼຸບ 18 ຂໍ້ຈາກໜັງສື ຢ່າໃຫ້ຄວາມອາຍ ຫຼື ຄວາມເກງໃຈທຳລາຍຊີວິດຂອງເຮົາ.